ທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ. ມື້ນີ້ກໍລົງໃສ່ບາດຕອນເຊົ້າເນາະ ເພາະວ່າບ້ານບໍ່ມີວັດ ປີໜຶ່ງມີຄັ້ງສອງຄັ້ງ ຍາພໍ່ມາແຕ່ຈາກບ້ານອື່ນເນາະ. ແຕ່ກ່ອນກໍເຄີຍມີວັດຢູ່ ແຕ່ຕອນນີ້ບໍ່ມີແລ້ວ ເພາະວ່າໜ້າຈະເງິນບໍ່ຫຼາຍເນາະ ກໍເລີຍສ້າງສາລາແທນ ເພື່ອເປັນເຮັດບຸນເຮັດທານ ຮີດຄອງປະເພນີຂອງລາວເຮົາເນາະ. ຈັ່ງໃດກໍຂໍໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມມາດຄວາມປາດຖະໜາ ສາທຸ.